ປ່ຽນພື້ນເກືອບເຕະບານ ໄຮເປີເວນອມ ໂຕທັອບຂອງແທ້ ງານນຽນໆແບບນີ້ເລີຍເນາະ. ສະບາຍດີ ມື້ນີ້ຂ້າພະເຈົ້າ ດັອກເຕີສະຕັດເນາະ ຊິມາຣີວິວງານປ່ຽນພື້ນເກືອບເຕະບານຄູ່ນີ້ເນາະ ເຊິ່ງເປັນໂຕທັອບຂອງແທ້ເນາະ. ພື້ນເດີມກໍຄືດຸມ SG ຫຼືວ່າດຸມເຫຼັກນັ້ນແຫຼະ ທີ່ເຮົາຮູ້ຈັກກັນເນາະ. ເນື່ອງຈາກວ່າເກີບລຸ້ນນີ້ເປັນເກີບປີເກົ່າເນາະ ອັບເປີກໍເລີ່ມເປື່ອຍເລີ່ມຂາດລະໃດເນາະ. ຂ້າພະເຈົ້າເລີຍແນະນຳລູກຄ້າວ່າຕ້ອງໄດ້ຕາມໜັງອ້ອມນີ້ ບໍ່ຊັ້ນໃຊ້ງານບໍ່ໄດ້ທົນເນາະ. ກ່ອນອື່ນໝົດກໍຕ້ອງໄປແກະພື້ນເກົ່ານີ້ອອກກ່ອນເນາະ. ຫຼັງຈາກແກະພື້ນເກົ່າອອກກໍຊິມີສະພາບປະມານນີ້ເລີຍເນາະ. ນີ້ ຫຼັງຈາກນັ້ນເຮົາກໍໄດ້ສັ່ງພື້ນລຸ້ນນີ້ມາໃຫ້ລູກຄ້າເນາະ ກໍເລີຍທາບໃຫ້ລູກຄ້າເບິ່ງນີ້ ເຫັນບໍ່ນີ້ ເວລາໃສ່ມັນຊິເປັນແບບນີ້ ມັນຊິເຫັນຮອຍຂອງພື້ນເກົ່າເນາະ. ເວລາໃສ່ໃຊ້ງານໄປມັນຊິບໍ່ທົນ ເລີຍແນະນຳຕາບໜັງໃຫ້ລູກຄ້າເນາະ. ດຽວຂ້າພະເຈົ້າຊິຕາບໜັງອ້ອມໃຫ້ເລີຍເດີ. ລູກຄ້າວ່າ ໂອເຄ ອ້າຍຈັດການເລີຍເນາະ. ເພາະວ່າເກີບລຸ້ນນີ້ນີ້ມັນຜະລິດມາດົນແລ້ວ ແຕ່ວ່າລູກຄ້າມັກຮູບຊົງ ມັກສີ ມັກລຸ້ນມັນເນາະ ລູກຄ້າເລີຍຊື້ມືສອງມາຕິບໍເນາະ. ກໍບໍ່ແນ່ໃຈນຳລູກຄ້າ ບໍ່ໄດ້ຖາມເນາະ ເວົ້າໄປຊະແຫຼະເນາະ. ພື້ນທີ່ໃຊ້ເປັນພື້ນຕົວນີ້ເນາະ ບອກໄວ້ເລີຍວ່າເຂົ້າກັນອຳລຳເນາະ ຕ່າງແຕ່ວ່າອັບເປີມັນຂ້ອນຂ້າງຈະເລີ່ມເປື່ອຍແລ້ວ ຄືຂ້າພະເຈົ້າເວົ້າຫັ້ນແຫຼະ ເພາະມັນເປັນເກີບປີເກົ່າເນາະ. ຊິໃຫ້ມັນໃສ່ທົນໆ ຕ້ອງຕາບໜັງເນາະ. ໜຶ່ງກໍຄືຕາບໜັງເພື່ອບັງຮອຍຂອງພື້ນເກົ່າເນາະ. ໜັງທີ່ໃຊ້ແມ່ນໜັງສີຂຽວແບບນີ້ແຫຼະເນາະ ຄ້າຍໆກັບໂຕເກີບເນາະ. ນີ້ແບບນີ້ເລີຍເນາະ ໜັງທີ່ໃຊ້ເນາະ. ນີ້ ກ່ອນຊິໄປເຂົ້າພື້ນເນາະ ຕ້ອງໄປຕາບໜັງກ່ອນເນາະ. ກາວທີ່ໃຊ້ເປັນກາວດັອກເຕີສະຕັດໂຕນີ້ເລີຍ. ຫຼັງຈາກນັ້ນຕິດໜັງແລ້ວກໍເອົາມາເຂົ້າເຄື່ອງອັດພື້ນອັດກາວແບບນີ້ເລີຍເນາະ ເຊິ່ງວ່າເປັນເຄື່ອງອັດພື້ນໂດຍສະເພາະ ອັດກາວພື້ນເກີບໂດຍສະເພາະເນາະ. ຊ່າງໃດທີ່ມີເຄື່ອງແບບນີ້ນີ້ ບອກໄວ້ເລີຍໄດ້ມາດຕະຖານເນາະ. ນີ້ ທີ່ສຳຄັນກໍຄືກາວຫັ້ນແຫຼະເນາະ ຕ້ອງມີກາວດີເນາະ. ໃຜຢາກໄດ້ກາວດີກໍທັກມາເນາະ ກາວດັອກເຕີສະຕັດເນາະ. ນີ້ ກ່ອນຊິໄປຫຍິບ ກາວຕ້ອງຢູ່ ກາວຕ້ອງແໜ້ນເນາະ. ຫຼັງຈາກນັ້ນກໍເອົາມາໃຫ້ເບິ່ງຈະໆແຈ້ງໆເນາະ ສຳລັບງານອັດພື້ນ ແລ້ວກໍຕິດໜັງຕາບໜັງນີ້ແຫຼະເນາະ. ກ່ອນຊິເອົາໄປຫຍິບ ກາວເຮົາຕ້ອງຢູ່ ກາວເຮົາຕ້ອງແໜ້ນ ບໍ່ແມ່ນວ່າຊິທາແປດໆ ປາດໆ ສີໂບ້ ສີເບ້ ເອົາໄປຫຍິບ ບໍ່ໄດ້ໄດ໋ເນາະ. ມັນຕ້ອງໄດ້ມາດຕະຖານ ງານປ່ຽນພື້ນ ບໍ່ແມ່ນຊິຫາວໄດ້ເອົາພື້ນມາແປະໃສ່ລະຫຍິບເຈີດພຸ້ນເຈີດພີ້. ງານປ່ຽນພື້ນເຮົາຕ້ອງເຂົ້າພື້ນໃຫ້ມັນໄດ້ຮູບໄດ້ຊົງເນາະ. ຖ້າວ່າເຂົ້າເຈີດເຂົ້າເບ້ວ ບອກໄວ້ເລີຍວ່າໃຊ້ງານໄປນີ້ມີສິດສ່ຽງອາການບາດເຈັບເກີດຂຶ້ນໄດ້ເນາະ. ເທື່ອຂາພິກຂາຫຍັງເນາະ ແລ່ນພື້ນເກີບມັນບໍ່ຊື່ເດ້ເນາະ ມັນບໍ່ເຂົ້າຮູບເຂົ້າຊົງມັນ. ສະນັ້ນ ໃຜທີ່ວ່າສົນໃຈງານປ່ຽນພື້ນເກີບເຕະບານ ກໍສາມາດທັກມາຫາດັອກເຕີສະຕັດໄດ້ເນາະ. ລາຄາສູງແດ່ ແຕ່ບອກໄວ້ເລີຍວ່າມັນຈົບເນາະ ຈົບຢູ່ບ່ອນດຽວນີ້ແຫຼະ ບໍ່ຕ້ອງໄດ້ໄປແກ້ຫຍັງຕື່ມອີກເນາະ. ໃຜທີ່ວ່າສົນໃຈຫຍິບເກີບເຕະບານ ຫຼືວ່າປ່ຽນພື້ນເກີບເຕະບານແບບນີ້ ກໍທັກມາຫາດັອກເຕີສະຕັດໄດ້ ກົດເຂົ້າໜ້າຊ່ອງເນາະ. ໃຜບໍ່ຢາກເອົາມາເຮັດ ກໍສາມາດລອງຊື້ກາວ ຫຼືວ່ານ້ຳຢາເຊັດຄາບກາວສາຍ PE ໄປລອງຮຽນເຮັດເອງກໍໄດ້ເນາະ. ຖ້າວ່າເຮັດບໍ່ໄດ້ແທ້ກໍສົ່ງມາໃຫ້ດັອກເຕີສະຕັດເນາະ ຮັບຮອງວ່າຈົບຢູ່ນີ້ແຫຼະບ່ອນດຽວ ດັອກເຕີສະຕັດ.